ນ້ຳເພິ່ນກໍແກ່ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ປາດໂທ້ ສອງຖັງພີ່ນ້ອງເອີຍ ແລ້ວກໍອີກ 1000 ລິດເນາະ 1000 ລິດພີ່ນ້ອງເອີຍ. ຖ້າວ່າສາມຖັງນີ້ກໍ 3000 ຕົວນີ້ 200 ລິດເນາະ 200 400 ຕຽມໄວ້ຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າມື້ອື່ນເນາະ ເພາະວ່າເຮົາບອກແຈ້ງທາງນ້ອງໂອເພິ່ນວ່າມື້ອື່ນ ມື້ວັນຈັນພີ່ນ້ອງເອີຍ ຈະໄດ້ຖັງນ້ຳເນາະ ເຈາະນ້ຳໃຫ້ເພິ່ນ. ມີແຕ່ວ່າຕິດຕາມເບິ່ງນຳກັນວ່າຊິເປັນ ມື້ອື່ນເພິ່ນຊິມາຈັກໂມງເນາະ. ຄົນໄດ້ພີ່ນ້ອງເອີຍເນາະ ມີແຕ່ຕຽມໝາກເຂົ້າເພື່ອໄວ້ເດີ ມື້ອື່ນເດີ ເພາະວ່າຊິໄດ້ຊື້ແນວກິນມາສູ່ເພິ່ນຫັ້ນນະ ເຮົາກໍຊື້ແຕ່ແນວກິນມາ ເຮົາກໍໃຫ້ທາງນ້ອງໂອເພິ່ນໜຶ້ງເພື່ອໄວ້ ໄດ້ກິນວ່າຈະຊື້ມາ ມີແຕ່ໜຶ້ງແຕ່ເຂົ້າແຫຼະເພື່ອໄວ້ ປະມານສາມສີ່ຄົນ ແຕ່ເກົ່າເພິ່ນມາເນາະ ແມ່ນບໍ່? ສາມສີ່ຄົນ. ຈະຮູ້ວ່າໝາກຫຸ່ງໝາກໜຶ່ງໝາກເທົ່າໃດ? ຖາມລາວໄດ້ບໍ່? ກັນເປັນພັນ. ໝາກເທົ່າໃດເຈົ້າເທື່ອ? ໝາກ 15000. ໝາກ 15000 ສະບາຍດີ. ຂ້ອຍຄິດຢູ່ ຂ້ອຍວ່າໝາກເຮືອນລາວບໍ່ມີຕົ້ນໝາກຫຸ່ງ ບໍ່ເຫັນລາວຂູດໝາກຫຸ່ງກໍຈະຖາມນະ ບໍ່ແມ່ນຫຍັງໃດ. ເຮົາກຳລັງປູກໄວ້ຢູ່ ກຳລັງປູກ ກຳລັງອັນ ໃຫ້ໂຮງງານຜະລິດ ອັນໂຮງງານມັນຢູ່ ກຳລັງຜະລິດ. ພີ່ນ້ອງເອີຍ ພາກັນຕຳບັກຫຸ່ງບໍ່ນີ້ນະ? ເພາະແຊນແວະກິນເຝີຢູ່ຫັ້ນ ມາກິນຢູ່ ວ່າຊິເຂົ້າມາໂລດ. ໂອ້ ຮ້ານເຝີນັ້ນກໍປິດເບິດເນາະ ຮ້ານເຝີທາງມານະ ປິດບໍ່? ປິດ. ວ່າເຖິງບໍ່? ພາກັນຕຳບັກຫຸ່ງສູ່ກັນກິນບໍ່ ຫຼືວ່າໃດ? ຕຳບັກຫຸ່ງ ອັນນີ້ກິນ. ສະບາຍດີເດີ ທາງນັ້ນເດີ ສະບາຍດີ. ໂອ້ ບຸນມີແລ້ວ ຂ້ອຍໄດ້ເຂົ້າກ້ອງບໍ່? ເອົາແລ້ວ ຊ່າງວ່າແທ້ເນາະ ຊິເຂົ້າທີໜຶ່ງເດ້ ເດ້ ວ່າຊັ້ນ. ໂອ້ ກະຊຸ່ມກະຊວຍໄດ້ຈິດໃຈ. ໂຕ ເຮົາກໍຄືດີໃຈແທ້ຊັ້ນເນາະ. ດີໃຈເດີ ເພິ່ນເວົ້າ ໄດ້ຍິນເພິ່ນເວົ້າຈັ່ງຊີ້ເນາະ. ພີ່ນ້ອງເອີຍ ໂດນເຈີກັນທີເນາະ. ຍັງບໍ່ໄດ້ດຳໄຮ່ດຳນາບໍ່? ແມ່ນ ຍາມໄຮ່ຍາມນານີ້ເດ້. ມັນກໍຊິໄດ້ເຈີກັນໜ້ອຍລົງ ເຫັນຢູ່ເນາະ. ຍາມນາເດ້ບັດນີ້. ແມ່ນແລ້ວ ຍັງບໍ່ໄດ້ເຫັນ. ໃຄດອກວ່າແສນເນາະ ຍອດເອົາເນາະ. ຍອດເອົາກໍຍັງຢູ່ ຍັງຫຼາຍຢູ່ ດຳກະ. ຍັງຊິດຳເອົານຳເນາະ. ຍັງສາມໄຮ່ພຸ້ນ. ໂອ້ ໃຄໄຮ່ນ້ອຍຄື. ເອີຍເນາະ ກຳລັງເຂົ້າມາພີ່ນ້ອງເອີຍເນາະ. ມາຜູ້ດຽວບໍ່? ມາຜູ້ດຽວ. ໂອ້ ຄືວ່າບໍ່ຈິດເພິ່ນເຂົ້າມາຍັງບໍ່ຮອດຢູ່ຕິ? ບໍ່ ບໍ່ ຈັກໄປ ມາຮອດແຕ່ເຫິງເຕີບແລ້ວ ບໍ່ເຫັນມາ ເນາະ ໄປແວະຢູ່ທາງໃດເດ້ເນາະ. ຄືວ່າແລ້ວ ສາທາງກໍມີຫ້ອງພັກຢູ່ເດ້. ໃຊ່ເດ້ຕິ ວ່າເນາະ. ໃຊ່ເດ້. ເຈົ້າພາເມຍເຂົ້າບ້ານພັກຈັກຕິ. ຢ້ານຢູ່ ຄືເຫັນມາຮອດຈັກເທື່ອ ຄືຈັ່ງວ່າອອກມາແຕ່ເຊົ້າພຸ້ນເນາະ. ແມ່ນ. ຂ້ອຍກໍມາ ກໍຍັງບໍ່ເຫັນນະ ກໍຂ້ອຍຊິວ່າ. ເອົາຄລິບນີ້ກໍຝາກເຖິງບໍ່ຈິດອີກ ເນາະ. ເອົາ ເວົ້າຫຍອກກັນໄປພີ່ນ້ອງເອີຍ ມາຮອດຕະດົນບໍ່ເຈົ້າ? ນອນພັກເມຍລາວໄດ້ຍິນ ຫ້ວຍ ໄປນອນພັກໄດ້ເວີຍ. ໂອ້ ເຂົາຖ່າຍໄດ້ເທົ່າໃດຄລິບ. ເອົ້າ ເຮົາກໍເວົ້າຖືກຢູ່ເນາະ ພາເມຍເຂົ້າບ້ານພັກບໍ່ວະ ບໍ່ໄດ້ວ່າຜູ້ສາວ ວ່າຜູ້ສາວເຂົາ. ແຕ່ວ່ານອນຕາກແອເຢັນເຈົ້າຈັ່ງມາ. ໂອ້ ມັນຮ້ອນວ່າເນາະ. ໄປ ດຽວເຂົ້າໄປຫາໂອເພິ່ນກ່ອນ. ອ້າວ ເພິ່ນນັ້ນເນາະ ນີ້ເພິ່ນແກ່ນ້ຳມາແລ້ວນີ້ ກຽມໄວ້ເລີຍ ກຽມໄວ້ເລີຍ ດ່ວນອີ່ຫຼີເນາະ. ໃສ່ແວ່ນ. ຮະ? ໃສ່ແວ່ນແມ່. ເປັນໃດ? ໃສ່ແວ່ນ. ໃສ່ແວ່ນແລ້ວມັນຮ້ອນແດດໂພດນີ້ ເຫຼື້ອມຕາ. ແນວກັບເພິ່ນກັບພີ່ນ້ອງເອີຍເນາະ. ບ່າວແຊນມາກິນເດີ. ໂດຍ ເອົາ ພີ່ນ້ອງເອີຍ ເພິ່ນຕຳແລ້ວກ່ອນເນາະ. ໄປໃຫ້ນ້ອງໂອກ່ອນ. ໂອ້ ໄປ ພີ່ນ້ອງເອີຍ ໄປຫາທາງນ້ອງໂອເພິ່ນກ່ອນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສງຄືເກົ່າ. ມື້ນີ້ກະເດີນທາງເຂົ້າມາບ້ານນ້ອງໂອຄືເກົ່າ ພີ່ນ້ອງເອີຍເນາະ. ຊ່າງເພິ່ນບໍ່ມາບໍ່ມື້ນີ້ ຄື ບໍ່ເຫັນເພິ່ນເຮັດເນາະ ຫຼືວ່າພັກທ່ຽງບໍ່ ພີ່ນ້ອງເອີຍ. ນ້ຳເພິ່ນກໍແກ່ມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ປາດໂທ້ ສອງຖັງ ພີ່ນ້ອງເອີຍ ແລ້ວກໍອີກ 1000 ລິດເນາະ 1000 ລິດ ພີ່ນ້ອງເອີຍ. ຖ້າວ່າສາມຖັງນີ້ກໍ 3000 ໂຕນີ້ 200 ລິດເນາະ 200 400. ຜູ້ນີ້ເປັນ 1400 ລິດ ພີ່ນ້ອງເອີຍ. ອໍ ໂຕເຈົ້າກໍມີແວ່ນຕາຄືກັນບໍ່ເຈົ້າກະ? ບໍ່ທຳມະດາເນາະ ເຈົ້າກໍມີແວ່ນຕາຄືກັນບໍ່ນະ? ໃສ່ຢູ່ຫວາ? ໃສ່ຕາພີ່ເດ້ ວ່າຊິໄປໃສ່ໜ້າຜາກ ຜົມກໍບໍ່ເຫຼື້ອມຄືເກົ່າແລ້ວ. ຮະ? ໃສ່ຕາ ໂອ້ ພີ່ນ້ອງເອີຍເນາະ. ນ້ຳກໍຕຽມໄວ້ຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າມື້ອື່ນເນາະ ເພາະວ່າເຮົາບອກແຈ້ງທາງນ້ອງໂອເພິ່ນວ່າມື້ອື່ນ ມື້ວັນຈັນພີ່ນ້ອງເອີຍ ຈະໄດ້ຖັງນ້ຳເນາະ ເຈາະນ້ຳໃຫ້ເພິ່ນ. ມີແຕ່ວ່າຕິດຕາມເບິ່ງນຳກັນວ່າຊິເປັນ ມື້ອື່ນເພິ່ນຊິມາຈັກໂມງເນາະ. ຄັກໆ ພີ່ນ້ອງເອີຍ ໃສ່ຂອບຂ້າງໄດ້ມື້ນີ້ເນາະ. ເນາະ ພີ່ນ້ອງເອີຍ ໃສ່ຂອບຂ້າງແລ້ວງາມຄັກປານຫຍັງບາດນີ້ ລະອຽດຄັກເນາະ. ຄືມີສະໝ້ອຍແທ້ບໍ່ນີ້ ຊ່າງບໍ່ໄດ້ມາບໍ່ມື້ນີ້ເນາະ? ຊ່າງບັນທົມ. ຮະ? ຊ່າງບັນທົມ. ຊ່າງບັນທົມ. ຊ່າງນອນ. ສະບາຍດີນ້ອງໂອ. ຄືມືດແທ້ເຮີ້ຍ. ໂອ້ຍ ນັ້ນແຫຼະ ຄົນບັກຫຼໍ່ໜຶ່ງ ຄົນບັກຫຼໍ່ໜຶ່ງໂລດໜ້າຈົນດຳເນາະ. ຖືກມຸມບໍ່ຈັກເນາະ. ສະບາຍດີບໍ່ຈ້ອຍ? ສະບາຍດີ ສະບາຍດີ. ຖາມເພິ່ນໄດ້ໄໝ? ຊິດັງກ້ອງນຳນີ້. ພີ່ນ້ອງເອີຍ ມາຊ່ວງຕອນບ່າຍໆ ມື້ນີ້ກໍໄດ້ເນາະ. ດັງກ້ອງນຳ. ອັນເພິ່ນແກ່ນ້ຳມາແຕ່ເຊົ້າແມ່ນບໍ່ເນາະ? ໂດຍ. ມີແຕ່ວ່າມື້ອື່ນເພິ່ນມາເຈາະເນາະ. ບໍ່ຮູ້ວ່າເພິ່ນຊິມາຈັກຄົນໄດ໋ພີ່ນ້ອງເນາະ ມີແຕ່ຕຽມໝາກເຂົ້າເພື່ອໄວ້ເດີ ມື້ອື່ນເດີ ເພາະວ່າຊິໄດ້ຊື້ແນວກິນມາສູ່ເພິ່ນຫັ້ນນະ ເຮົາກໍຊື້ແຕ່ແນວກິນມາ ເຮົາກໍໃຫ້ທາງນ້ອງໂອເພິ່ນໜຶ້ງເພື່ອໄວ້ ໄດ້ກິນວ່າຈະຊື້ມາ ມີແຕ່ໜຶ້ງແຕ່ເຂົ້າແຫຼະເພື່ອໄວ້ ປະມານສາມສີ່ຄົນ ແຕ່ເກົ່າເພິ່ນມາເນາະ ແມ່ນບໍ່? ສາມສີ່ຄົນເນຍ ເພາະວ່າເຮົາໄດ້ລ້ຽງເຂົ້າເພິ່ນຄາບໜຶ່ງ ພີ່ນ້ອງເອີຍເນາະ. ມີແຕ່ຕຽມເຂົ້າຕຽມນ້ຳໄວ້ ແລ້ວກະດຽວວ່າເລື່ອງໄດ້ຢູ່ໄດ້ກິນ ວ່າຢາກຊິຊື້ມາມື້ອື່ນ. ຂຶ້ນທາງເຮືອນບໍ່? ເຢັນຄັກແລ້ວເຮືອນນ້ອງໂອກັບບັດນີ້ເນາະ ມີຮົ່ມເລີຍ. ຄືເຫັນພໍ່ຈ້ອຍມາບໍ່ມື້ນີ້? ແມ່ນ. ພໍ່ຈ້ອຍມາ ເພິ່ນມາແຕ່ໃສ? ມາເຮັດວຽກຕິ. ມາສີດຢາບໍ່? ມາແຕ່ສີດຢາ. ເພິ່ນໄປເຮັດວຽກຢູ່ໃສກ່ອນເນາະ? ຢູ່ໂນນສັນ. ຢູ່ໂນນສັນບໍ່? ໂອ້ ຢູ່ໂນນສັນ. ເພິ່ນສີດແລ້ວແຫຼະບັດນີ້. ແມ່ນແລ້ວ. ເຄີຍໄປຢູ່ບໍ່ເຈົ້າ? ບໍ່ເຄີຍ. ບໍ່ເຄີຍໄປ. ມັນກໍຊິເປັນຫຍ້າອ້ອຍຫຍ້າຫຍັງເນາະ ຫຍ້າອ້ອຍຫຍ້າມັນບໍ່? ມັນກໍມີບໍ່ແຖວນັ້ນ? ມັນເປັນອ້ອຍ. ສ່ວນຫຼາຍຈະເປັນອ້ອຍເນາະ. ສີດຫຍ້າອ້ອຍ. ຝົນບໍ່ໄດ້ຕົກເລີຍບໍ່ນ້ອງມື້ວານນີ້? ຫາຍໄປເລີຍ. ຕົກໜ້ອຍດຽວໜຶ່ງ. ບໍ່? ໂອ້ຍເນາະ ມືດເລື່ອງເຊິ່ງເຊົ້າມາແລ້ວບັດຫາຍໄປເລີຍເນາະ. ຖືວ່າໄວເດ້ ທາງປະມານເພິ່ນກະເນາະ ແກ່ມາປະໄວ້ແຫຼະ. ຍັງບໍ່ພໍດອກຊ່ຳນີ້ເນາະ. ຍັງ. ມື້ຍັງແກ່ຕໍ່ອີກເນາະ. ໂດຍ. ເພິ່ນແກ່ກັບໃຜແດ່ນະເນາະ? ແກ່ກັບລູກເພິ່ນ ແລ້ວກໍລູກສາວເທືອງນີ້ແຫຼະ. ອໍ ລູກອັນສາວເທືອງນີ້. ໂອ້ ຊ່ອຍກັນເພິ່ນກັນເນາະ ແກ່ມາປະໄວ້ ມື້ອື່ນເພິ່ນມາເພິ່ນກໍໄດ້ເຈາະໂລດເດ້ເນາະ ກໍໄວ ກໍບໍ່ໄດ້ຖ້າ. ເບິ່ງມື້ອື່ນ ດຽວມື້ແລງຊິໂທເຊັກເບິ່ງເພິ່ນອີກ ມື້ແລງກ່ອນ. ຕອນແລງຊິໂທເຊັກເພິ່ນອີກວ່າຊິໄດ້ມາອີ່ຫຼີບໍ່ນະ. ແຕ່ວ່າເຂົ້າປະໄວ້ໂລດ ບໍ່ໄດ້ມາ ວ່າໂຕບໍ່ເຮັດເນາະ. ດຽວຕອນແລງຊິແຈ້ງອີກເທື່ອໜຶ່ງເດີ. ຕອນແລງຊິແຈ້ງອີກເທື່ອໜຶ່ງວ່າພາເຂົ້າໄປໄວ້ ເພາະວ່າເພິ່ນ ໃຫ້ເພິ່ນມາກັນຫຼາຍຄົນຫັ້ນນະ. ມີໃຜແດ່ເຂົ້າມາມື້ນີ້? ຫຼາຍຄົນບໍ່? ບ່າວລາວຍັງບໍ່ທັນເຂົ້າມາບໍ່? ເຂົ້າມາແລ້ວ. ເມືອແລ້ວເນາະ ມາໄວເມືອໄວເດ້ເພິ່ນກະເນາະ. ທາງຊ່າງເພິ່ນເຮັດຫຍັງຊະມື້ນີ້? ປູແປ້ນ. ປູແປ້ນບໍ່? ປູແປ້ນພື້ນນີ້ບໍ່? ໂອ້ ຕໍ່ກັນຢູ່ຫັ້ນ. ໃກ້ແລ້ວ ໃກ້ແລ້ວບາດນີ້ ປູແປ້ນ ປູແປ້ນມຸງ ມຸງກະຍັງອີກ ໃສ່ຂອບຂ້າງພວກນັ້ນ ແລ້ວກະຍັງອີກສອງແຜ່ນເນາະ. ຍັງຂ້າງ ຍັງອັນສອງແຜ່ນ ຍັງແຜ່ນໜຶ່ງນີ້ກະ ຍັງ ເອົາທາງໜ້າກະແຜ່ນໜຶ່ງ ທາງຫຼັງກະແຜ່ນໜຶ່ງ ແຕ່ວ່າຢູ່ຂ້າງດຽວກັນ ຢູ່ຂ້າງດຽວກັນ ແຕ່ວ່າທາງໜ້າທາງຫຼັງຄືເກົ່າ. ໃຊ່ແລ້ວ ໃຊ່ ເບິ່ງດູ ໂອ້ ອັນນີ້ບໍ່? ຕົວນີ້ບໍ່? ພີ່ນ້ອງ ປະມານນີ້ເນາະ ພໍດີເຫຼື້ອມຫຼາຍເຕີບແລ້ວເນາະ. ຄວັນມັນກໍປະມານນີ້ພີ່ນ້ອງເນາະ ເພິ່ນເອົາອອກມາ ຖືພໍດີ ພໍດີງາມ. ກິນເຂົ້າທ່ຽງກັບຫຍັງມື້ນີ້? ຍັງບໍ່ໄດ້ກິນ ຍັງບໍ່ໄດ້ກິນ. ໂອ້ ກິນນຳຈາເທິງແຫຼະ. ໂອ້ ກິນຕຳບັກຫຸ່ງບໍ່? ວ່າຊິຊື້ເຝີ ວ່າຊິຊື້ເຝີມາຕ້ອນໂລດ ພໍດີເຂົ້າໄປຮ້ານເຝີ ເຄີຍຊື້ກິນ ບັດປິດອັນນີ້ ບໍ່ໄດ້ກິນຈ້ອຍ. ວ່າຕິດໜີ້ນ້ອງຕຸກໄວ້ແລ້ວມື້ນີ້. ໄປບອກເພິ່ນກ່ອນວ່າຊິຊື້ຕຳມາສູ່ກິນໂລດ ມື້ນີ້ບໍ່ໄດ້ຫຍັງມື້ນີ້ ມາແຕ່ໂຕ. ໂອ້ຍ ວ່າຕິດໜີ້ໄວ້ກ່ອນ. ໂຈ້ຍ ຮວນພຸ້ນຮວນພີ້ ບໍ່ໄດ້ຫຍັງຈັກຢ່າງເລີຍບັດນີ້ ໂອ້ຍ ວ່າ ໄດ້ຫຍັງກໍຢ່ານະ ຄະແນນວ່າໄດ້ເຫັນໜ້າເຈົ້າ. ເອົາໄປແລ້ວບັດນີ້ເນາະ ເວົ້າຄືຜູ້ສາວຜູ້ບ່າວ ເຫັນໜ້າມາກໍດີໃຈນະ ເພິ່ນວ່າຊັ້ນເນາະ. ພີ່ນ້ອງເອີຍ ມີຫຍັງແລ້ວມື້ນີ້ ວ່າຕອນແລກວ່າຊິຊື້ເຝີມາຕ້ອນແຫຼະ ເອົ້າ ເພິ່ນປິດວ່າຊັ້ນ ວ່າຊິແວະກິນພ້ອມແຫຼະ. ພໍດີແວະກິນຢູ່ໜ້າທາງ ກິນວ່າກັບບໍ່ຄ່ອຍ ບໍ່ເຄີຍກິນປານໃດເນາະ ນັ່ງກິນຜູ້ດຽວບໍ່ມີໝູ່ໂລດ ຄືເປັນຊິອາຍໆຈັ່ງໃດເນາະ ບໍ່ມີໝູ່ກິນ ບໍ່ມີໝູ່ເວົ້ານຳເລີຍເນາະ. ໂອ້ຍ ເວົ້າມາໄວ້ບໍ່ໂທ ກິນເຝີບໍ່ເບິດ. ອາຍເຈົ້າຂອງໄດ໋ນີ້. ຄຸຍກັນຫຍັງເດ້ທາງນີ້? ຮະ? ສະບາຍດີ ສະບາຍດີ ສຽງດັງແທ້ວ່າຊັ້ນ. ເອົາແລ້ວ ໃສ ຄືຂ້ອຍຄືເວົ້າຄ່ອຍໆນີ້ກະ ແມ່ນບໍ່? ຮະ? ແມ່ນບໍ່? ຂ້ອຍນີ້ກະຍິນບໍ່? ແມ່ນ ໄດ້ຍິນນະ. ບໍ່ແມ່ນຫົວຫຍັງເດ້ວ່າຊັ້ນ ໄດ້ຍິນແຕ່ສຽງຫົວຕິ. ແມ່ນ ຄືຊິມ່ວນແທ້ເນາະວ່າ ເອົາມາຂ້ອຍກະໄດ້. ຄົນລະສີເນາະ. ເອົາແລ້ວ ຫຍັງບາດນີ້? ກ້ອງຂ້ອຍກັບເສື້ອລາວຄົນລະສີເດ້. ແມ່ນບໍ່? ຂີ້ຕົວະບໍ່? ແມ່ນ. ກ້ອງຂີ້ຕົວະບໍ່? ຂີ້ຕົວະສີບໍ່? ຂີ້ຕົວະສີ. ອ້າວ ໄປໃສ່ໝວກຫຍັງມານະ? ໂອ້ ນຳມາຕ່າງເດີມື້ນີ້ ມາຕ່າງ ມາຕ່າງ ພີ່ນ້ອງເອີຍ ເນາະ ນ້ອງໂອ ເປັນຈັ່ງໃດ ຄືໄວແທ້ເຮືອນເຈົ້ານະ ຈວດຈາດແທ້. ຈັ່ງໄດ້ຖາມທາງເພິ່ນໄປແລ້ວ. ອໍ ມຸງຫຼັງຄາຮຽບຮ້ອຍ ໄວຂະໜາດເນາະ ຈັກໜ້ອຍກໍໄດ້ນອນເຮືອນໃໝ່ບໍ່ຢູ່ນ້ອງໂອນະ. ຝັນເລກດີໆເດີ ຢ່າລືມບອກບໍ່ແສນເດີ ແຊັດບອກບໍ່ແສນກ່ອນໝູ່ໂລດ ຄັນຝັນດີເດີ. ຈັກຝັນຫຍັງຄືນນີ້ ລືມເລີຍ. ອ້າວ ມີ ຖ້າຝັນແນວໜຶ່ງນີ້ແມ່ນເຈົ້າຈື່ຄັກໂລດ. ລືມ. ຖ້າຝັນມີຢູ່ຝັນໜຶ່ງແນວ ຝັນແນວໃດ ຈື່ຄັກນະ? ຮະ? ໃຫ້ຜູ້ສາວບໍ່? ບໍ່. ຝັນວ່າຍ່ຽວໃສ່ບ່ອນ. ວ້າຍ ສະແດງວ່າເຄີຍເດ້ນີ້ ບໍ່ເຄີຍເດ້ນີ້. ເຈົ້າຕ້ອງຈື່ໂລດ. ໂອ້ຍ ເຈົ້າກໍຢ່າເວົ້າ ເອົາຄວາມຈິງມາເວົ້າຫຼາຍກວ່ານີ້ເນາະ. ພໍຢ່າເວົ້າໃສ່ມັນຕຳຂ້ອຍຄືກັນຫັ້ນນະ. ເຄີຍໄດ໋ ອັນນັ້ນຂອງສັກສິດເດີ ຕົວນັ້ນລະ. ສັກສິດຕົວໃດ? ຂອງແທ້ເນາະ. ຂອງແທ້. ຝັນວ່າໄດ້ເງິນນີ້ບໍ່ໄດ້ໄດ້ເລີຍເນາະ. ໂອ້ຍ ຝັນວ່າຍ່ຽວໃສ່ບ່ອນ ຮຽບຮ້ອຍໂລດ. ໂອ້ຍ ເຜີໆໄດ້ວ່າພື້ນຊີ້ມື້ແລງຍ່ຽວໃສ່ບ່ອນແຮງເດ້ ຄັນໄຂ້ເດ້. ໂອ້ຍເນາະ ເຫັນວ່າຫົວກັນເດ້ພີ່ນ້ອງ. ເພາະວ່າ ແຕ່ບໍ່ ແຕ່ກີ້ມັນກໍເປັນດີໆໄດ໋. ມັນກໍເປັນດີແຫຼະ ບໍ່ແມ່ນເວົ້າໄດ້ພີ່ນ້ອງເອີຍເນາະ. ແມ່ນ. ປ້າໂຕ ຄັນເອົາເມຍແທ້ໆນີ້ ຝັນໄປຊັ້ນຍັງແມ່ນຄວາມຈິງອີ່ຫຼີ. ແມ່ນເນາະ. ໂອ້ຍ ໂອ້ ຊ່າງເປັນພີ່ນ້ອງເອີຍ ບໍ່ຢາກຝັນແບບນີ້ເນາະ. ບໍ່ຢາກຝັນ. ບໍ່ຢາກຝັນໄດ້ແບບນີ້. ຝັນນະມັນຖືກໂລດ ຝັນຖືກເລກຖືກເບີ ບໍ່ຖືກຕົວນັ້ນ ບໍ່ໄດ້ຕົວນັ້ນເນາະ. ບໍ່ມີຕົວນັ້ນ. ບາງເທື່ອຝັນ ເຄີຍຝັນນະ ຖືກລາງວັນທີໜຶ່ງ ບໍ່ ຄືຊິແມ່ນອີ່ຫຼີແລ້ວ ຫູເມືອມາບາດນີ້ ໂອ້ຍ ວ່າເສຍດາຍຈ້ອຍ. ຢູ່ໃນຄວາມຝັນ ນະ ຢູ່ໃນຄວາມຝັນ. ເຄີຍຝັນໄດ໋ ຖືກລາງວັນທີໜຶ່ງນີ້ກໍເຄີຍຢູ່ ແຕ່ວ່າມັນບໍ່ເປັນຈິງເດ້. ມັນເປັນຈິງໂລດ. ພໍ່ແມ່ມີແນວເວົ້າເນາະ. ໂອ້ ກໍເຄີຍຢູ່ຈັກ. ເຄີຍຈັກດີບໍ່ເຈົ້ານະ? ບໍ່ແທ້ປານໃດແຫຼະ. ບໍ່ແລງໄຂ້ແຮງເດ້ດຽວ. ບໍ່ເຄີຍຝັນນະ. ມີແຕ່ຄວາມຈິງໂລດວ່າ ມີແຕ່ຄວາມຈິງໂລດວ່າ. ເຫັດຫຍັງນ້ອງໂອ ຄືໃຫຍ່ແທ້? ເຫັດຕີນແຮດ. ຮະ? ເຫັດຕີນແຮດ. ເຮັດກິນໄດ້ບໍ່? ໄດ້. ຂ້ອຍຢ້ານເບື່ອ ຂ້ອຍເຫັນ ຂ້ອຍຍັງຢ້ານເບື່ອ. ເຫັນຊື່ໆ ຢ້ານເບື່ອບໍ່ຈ່ອຍ ເຫັນແລ້ວບາດນີ້ ໂອ້ຍ ຂະໜາດເຫັນຊື່ໆຕິ. ເຫັນຊື່ໆ ຢ້ານເບື່ອແລ້ວ ຍັງບໍ່ທັນໄດ້ກິນຊະ. ໄດ້ ມັນບໍ່ເຄີຍກິນເດ້. ເອົາໄປບໍ່ຈ່ອຍ. ເນາະ ຝົນຊິຕົກ ເອົ້າ ຝົນຊິຕົກອີກບໍ່ມື້ນີ້ເນາະ? ວ່ານີ້ ໂອ້ຍ ມືດຟ້າມືດຝົນ ກໍລູກກົວມາເດ້ວ່ານີ້ນະ. ບໍ່ຕົກຊ້ຳເດ້. ບໍ່ຕົກຊ້ຳ. ບໍ່ຕົກ. ວ່ານີ້ໄດ້ ພໍໄດ້ວ່າເຈັບໆ ແລ້ວໄປແລ້ວ. ໂອ້ ໄປຕຳບັກຫຸ່ງໄປ. ໄປ ໄປກິນຕຳບັກຫຸ່ງໄປ. ໄປ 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 ໄປ. ເອົາແລ້ວ. ທັນໄດ້ຈົບຄລິບເນາະ. ເປັນຫຍັງ ບໍ່ເປັນຫຍັງ ໄປ. ໄປ ຫິວເຂົ້າມາ. ວ່າເຂົາວ່າຊິຈົບຄລິບ ວ່າເພິ່ນ ພໍດີບໍ່? ເພິ່ນອັນຊິບໍ່ໄດ້ກິນນຳໝູ່ຕິ. ພໍດີລ້າງ ພໍດີລ້າງຖ້ວຍໃຫ້ເພິ່ນແລ້ວເຈົ້າ. ໄປພີ່ນ້ອງເອີຍ. ໄປທາງລັດແລ້ວ ໄປທາງລັດເລີຍ. ໂອ້ຍ ບໍ່ທຳມະດາ. ນ້ອງຢູທູບເຮົາຫຼາຍແທ້ນີ້. ໂອ້ຍ ກໍຫຼາຍຕັ້ງໃດມາເລີຍກະເນາະ. ບໍ່ ຕົກໃຈເຫັນຂ້ອຍຍ່າງມາ ຫຼັ່ງມາໃສ່ລົດ ຂຶ້ນຫຼໍ່ແທ້ຂ້ອຍນີ້. ເວີຍ ເພາະວ່າຈະມາຖາມອ້າຍນັ້ນ. ຫຼໍ່ກວ່າໝູ່ແລ້ວເຈົ້ານະ. ທັງຫຼໍ່ດີວ່າ. ໃຜບໍ່ຢາກຖາມຂ້ອຍ? ບໍ່ແພ້ ອ້າວ ບໍ່ແຊງຄືຖາມ. ອ້າວ ວ່າຊິຫຍອກເຈົ້າຊື່ໆ. ປ້າ ຄືໃສ່ເສື້ອຫຼໍ່ແທ້ບັດນີ້. ເສື້ອຕ່າງປະເທດ ເສື້ອຕ່າງປະເທດພຸ້ນນະ. ອ້າງຢູ່ ອ້າງບໍ່ແຊນດູ. ເບິ່ງຕັ້ງກ້ອງນຳ. ອ້າງບໍ່ແຊນ. ຢາກອ້າງເພິ່ນອີກ. ອ້າງວ່າໃດ? ໂຢ ຂອງຕ່າງປະເທດເນາະ. ໂອ້ ເສື້ອຕ່າງປະເທດ. ອ້າວ ນ້ຳແຂນເດ້ ນ້ຳແຂນເດ້. ໃຜເອົາມາໃຫ້ນະ? ນີ້ກໍແມ່ນ. ໂອ້ຍ ອັນນີ້ຂອງນອກ ຕ່າງປະເທດອີກ. ໂອ້ ຄັກແທ້ເດເນາະ. ຖົງກໍຕ່າງປະເທດ. ໂອ້ ນາລິກາກໍຕ່າງປະເທດ. ມູນລະຄ່າ. ເອົ້າ ໂອ້ ມັນຫຼຸດບໍ່ນີ້? ມັນຫຼຸດ. ບໍ່ເປັນຕາຢ້ານແທ້ເນາະ ມັນເຫ່ຍເພິ່ນ. ນີ້ເດ້ ມັນຈົນ ນີ້ ມັນຊິຫຼຸດອອກ ອັນນີ້ ຫົວຂໍ້ມັນນີ້ນະ. ເວລາມັນ ເຮົາໃຊ້ ກຸນແຈເຫ່ຍງ່າຍເຂົ້າເດ້ເນາະ. ແມ່ນ ເວລາເຮົາໃຊ້ເຫິງມັນລະອັນນັ້ນວ່າ ເປັນເງິນເປັນໝື່ນພຸ້ນເດ້ນີ້. ນີ້ ເວລາເຮົາໃຊ້ເຫິງ ຮູໂຕນີ້ມັນບາງນີ້ ຮູ. ຖູໄປຖູມາ. ແມ່ນ. ມັນຂຶ້ນຢູ່ກັບການໃຊ້ງານເນາະ. ມັນຍັງຊິເບິ່ງຂອງຕ່າງປະເທດກ່ອນບໍ່ເດ້. ມັນຄໍມັນນີ້ ເສື້ອ ບັດໂຕວ່າອັນ ບ່າວບອດນີ້ ມູນຄ່ານີ້ບໍ່ໄດ້ທຳມະດາເດ້ເນາະ. ທຳມະດາ. ເອົາ ຖາມເບິ່ງເພິ່ນແຕ່ງໂຕນີ້ ບໍ່ທຳມະດາ. ນີ້ລາຄາປະມານ 10,000 ດອນ. 5 ລ້ານ. 5 ລ້ານ. ວ້າ ໂມງນະນີ້ ໂພດີດອກເນາະ. ຖົງນີ້ ນີ້ຂອງແບຣນເນມ 6 ລ້ານ. 6 ລ້ານ. ໂອ້ 11 ລ້ານແລ້ວ. ເສື້ອ ເສື້ອບັດນີ້ເອົາ ເສື້ອນີ້ປະມານ ໂຕລະຮ້ອຍ 2 ລ້ານ. 2 ລ້ານອີກ. ໂອ້ ຕີເປັນເງິນກີບເຮົາໄດ້. ທຳມະດາຈັກ ດີ ເພາະວ່າມັນຂອງຕ່າງປະເທດເດ້ເນາະ. ໄດ້ກີ້ນີ້ 10 ໂຕໃດ? ພໍດີເປັນ 13 ລ້ານ. 13. ໄມ້ນີ້ 2 ລ້ານ. 2 ລ້ານ 2 ລ້ານ 8. 2 ລ້ານ 8. 2 ລ້ານ 8. ໄດ້ 13 15 ລ້ານ 15 ລ້ານ 5 ແສນ. ເອີຍ 15 ລ້ານ 8 ແສນ. 8 ແສນ. ລະ ສົ່ງ ໂອ້ຍ ສົ່ງມັນຖົງລາວເນາະ. ຖົງລາວກໍຍາວ ຄົນບາດ ໃຫ້ມັນຮອດອັນວ່າ 8 ແສນນີ້ນະ ປະມານ 1,500. ໂອ້ຍ ບໍ່ເອົາ ບໍ່ເອົາ. ເວົ້າ ໄປທົ່ວ. ໄດ້ເຈົ້າຊື້ແນວມາຕ້ອນເພິ່ນແລ້ວບໍ່? ແລ້ວລະໄດ້ຂ້ອຍນະ ຍັງເຂົ້າໄດ້ເຂົ້າໄປຫາເພິ່ນເນາະ. ໂອ້ ຂ້ອຍມື້ນີ້ຊິໄປ ຮະ ທີ່ນີ້ກ່ອນ. ໄປເຂົ້າຫາເພິ່ນເບິ່ງດູ. ບໍ່ ດຽວຄລິບໜ້າກ່ອນ. ທີ່ນີ້ ທີ່ນີ້. ພາະວ່າມັນ ເອີຍ ວ່າຈັ່ງໃດພີ່ນ້ອງເອີຍ. ຈັດ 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 ຈັດ. ອໍ ໂຕ ມາ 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 ເນາະ ແຊບແທ້ນີ້ບໍ່ ເອົາໄປເລີຍ ມາ ມີ ຕຳສູ່ກິນແລ້ວມັນໄປບໍ່ໄປບໍ່ມັນແລ້ວບາດນີ້ ຍັງບໍ່ທັນໄດ້ຮູ້ວ່າຈັກແຊບບໍ່ແຊບ ນັ້ນແຫຼະ ຢ່າວ່າ ມາຊິມດູແມ່ ມາ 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 ຄັກໆ ໂຕ ກິນໄດ້ໄໝເຂົ້າ ແຊບໆ ດີພີ່ນ້ອງເອີຍ ກິນໄດ້ບໍ່ຄຳ? ຢ່າເກງໃຈໄດ໋ ເນາະ ເກງໃຈຢູ່ ຄຳໃຫຍ່ຢູ່ ກິນຄຳໃຫຍ່ໄດ້ ກິນ ເຂົ້າປຸ້ນ ແວະຊື້ເຂົ້າປຸ້ນກໍເບິດ ວ່າຊິຊື້ເຜື່ອວ່າຕ້ອນໄປກໍເບິດ ເອົາແຫຼະ ບັດນີ້ ຕິ ຢ່າຊະ ບັດມື້ນີ້ວ່າ ໝໍຫຍັງເລີຍມື້ນີ້ ຂ້ອຍກໍເລີຍໝໍຫຍັງເລີຍມື້ນີ້ ໝໍຫຍັງເລີຍ ນ້ຳກໍບໍ່ມີ ໂອ້ ມັນຕຽວຕັ້ງແຕ່ອັນແວະເຂົ້າໄປຫັ້ນພຸ້ນ ຮະ ເຈົ້າພາດງານນີ້ແຫຼະ ໄດ້ແລ້ວ ອັນໃດ ຕຳຫຸ່ງບໍ່? ຕຳຫຸ່ງໄດ້ບໍ່? ກິນ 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 ຢ່ານະ ເຈົ້າຄືບໍ່ພາດ ເຈົ້າຢ່າມາອາຍນະ ເຈົ້າອາຍສາວນວນກັບສາວໄລບໍ່? ເນາະ ນີ້ບໍ່ແມ່ນເຈົ້າເຫີຍ ປານຢານະເຫີຍ ເອົາ ປາດໜ້າກ່ອນຊິກິນນຳ ໃຈຫຼາຍໆ ນີ້ກວ່າໜ້ານຳບໍ່? ແຊບໆ ແຊບໆ ເພາະວ່າ ບາດນີ້ເປັນຈັ່ງໃດ? ບ່າວບອດນີ້ແຕ່ເກົ່າລາວກິນ ລາວບໍ່ພາດນະ ແຕ່ລະເທື່ອຢູ່ດອກ ເອົາ ກິນແຊບໆເດີ ຈົບຄລິບກ່ອນເດີ ຈົບຄລິບກ່ອນ ພີ່ນ້ອງເອີຍ ເພິ່ນພາກັນກິນຕຳບັກຫຸ່ງ ມື້ນີ້ບົດແດ່ ມື້ນີ້ເນາະ ມີມົນເມກຫຼາຍເນາະ ສາ ພີ່ນ້ອງເອີຍ ສຳລັບຄລິບນີ້ກໍຈະຂໍໂຕໄປກ່ອນ ພໍ້ກັນຄລິບໜ້າເດີພີ່ນ້ອງເດີ ມື້ນີ້ກໍບໍ່ມີຫຍັງຫຼາຍ ມາອັບເດດເບິ່ງເນາະ ນີ້ແຫຼະນ້ຳໃນ ເພິ່ນກໍຕຽມມາແລ້ວພີ່ນ້ອງເອີຍ ມີແຕ່ມື້ອື່ນເພິ່ນມາເຈາະເນາະ ຕຽມນ້ຳຕຽມໃນໄວ້ຮຽບຮ້ອຍແລ້ວແຫຼະພີ່ນ້ອງເອີຍ ໄປ ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ເນາະ ສຳລັບມື້ນີ້ສະບາຍດີພີ່ນ້ອງເອີຍ.